ຄືຢູ່ນີ້ເດ້ ຍ່າງມານີ້ແລ້ວກໍນີ້ແຫຼະ ແລ້ວຍ່າງລອບໄປພຸ້ນເນາະ. ໂອ້ໂທ້ ປ່ຽງຢູ່ນີ້ເນາະ. ອັນນີ້ປາລຸກເລີຍນີ້ເນາະ. ຫ້ອງນ້ຳໃຊ້ແລ້ວບໍ່? ໂດຍ. ບໍ່ໄດ້ເຂົ້າປ່າບໍ່ດຽວນີ້ນະ? ຄືຢູ່ນີ້ແຫຼະ. ໂອເຄ ໂອເຄ ໄປ. ໂອ້ ທ່ຽງບ່າຍໂມງແລ້ວເນາະ ຍັງຫາກອອກແຕ່ຄອກ. ນີ້ໂຕຕຸ້ຍໆງາມໆ ໂອ້ ໄປ ໄປ ໄປ. ເອົາ ເປັນງົວ ຄອກງົວຂອງທາງນ້ອງອອຍ. ໃສ່ອອກມາເບິດແລ້ວບໍ່? ງົວເຖິກຊ້ຳວ່າເນາະ ເບິ່ງເດີ ມັນຊົນເດີ. ເອົາແຫຼະ ຕອນແລງເຈົ້າຮ່າຍໄວ້ໃຫ້ນ້າບ່າວເດີ ເດີ. ເອົາຈັກສອບໜຶ່ງກໍໄດ້. ເອົາ ພີ່ນ້ອງເອີຍເນາະ ໃຫ້ທາງນ້ອງອອຍຮ່າຍຂີ້ງົວ ເອົາໄວ້ໃຫ້ສອບໜຶ່ງ. ເມືອໃສ່ຜັກໃສ່ໝາກພິກໝາກພາຍຢູ່ເຮືອນກ່ອນພີ່ນ້ອງ ມັນກຳລັງງາມ. ຄັນປະແລ້ວມັນຕາຍມັນຫ່ຽວແລ້ວແຫຼະພີ່ນ້ອງເນາະ. ເນາະ ໂພດວ່າ ຍອດໝາກອີ່ຫຍັງເກາະ ບໍ່ແມ່ນໝາກພີ່ນ້ອງ ຍອດສະອົມເນາະ ຫຼືວ່າຍອດຜັກເນົ່າ. ໂອ້ຍ ຜັກຂະ. ເອົາ ມື້ນີ້ຕັດພາບມາເນາະ ມາຢູ່ນີ້ເລີຍພີ່ນ້ອງເດີເນາະ. ເບິ່ງ ເອົາ ຂໍອະນຸຍາດກ່ອນພີ່ນ້ອງ. ຕັດພາບມາຢູ່ທີ່ເຂດຂອງທາງນ້ອງເຜິ້ງເນາະພີ່ນ້ອງເນາະ. ຜ່ານໄປ 3-4 ມື້ແລ້ວພີ່ນ້ອງເອີຍ ບໍ່ໄດ້ເຂົ້າມາຢ້ຽມມາຢາມ. ມື້ນີ້ພໍດີວ່າຈະລົງໄປທາງເຊໂປນ ໄປປ່ຽນຫຼັງຄາໃໝ່ກ່ອນພີ່ນ້ອງເອີຍ. ມັນຍາວແຮງເລີຍ ບໍ່ໄຫວລະ. ມັນເບິ່ງແບບຄື ຕືຊຶຕາຊະ ແບບຄືແບບບໍ່ເປັນລຽບຮ້ອຍນະພີ່ນ້ອງເນາະ. ລົງໄປປ່ຽນຫຼັງຄາໃໝ່ກ່ອນ ແລ້ວຈັ່ງອັນນີ້ເນາະ ກໍໄດ້ແວະເຂົ້າມາຫາທາງນ້ອງເຜິ້ງ ແລ້ວກໍຊື້ສິ່ງຂອງທີ່ລາວມັກເນາະ. ເປັນເຂົ້າປຸ້ນພີ່ນ້ອງເອີຍ ເຂົ້າປຸ້ນຊຸດໜຶ່ງເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ມື້ນີ້ກະແດດຮ້ອນເອົ້າ ແສບບີບີຄືເກົ່າ. ໂອ້ຍ ສຽງກໍຄືແຫບແທ້ນີ້ເນາະ. ປາໂທ້ເນາະ ເປັນຈັ່ງໃດທາງໃນພຸ້ນເນາະ ໂອ້ ກິນແລ້ວບໍ່ເຂົ້າ? ຮະ ກິນແລ້ວບໍ່ເອື້ອຍ? ຕົ້ມຫຍັງອັນຄວັນກຸ້ມໆຢູ່ນອກພຸ້ນນະ? ຕົ້ມນ້ຳຜັກ. ຕົ້ມນ້ຳຜັກ. ໂດຍ. ນ້ຳຜັກທີ່ວ່າຊິເອົາມາກ້ອຍເຮັດແຈ່ວເຮັດຫຍັງຫັ້ນບໍ່? ເອົາ ເບິ່ງນະ ມື້ນີ້ຄືເຫັນໄມ້ລາວ ໝ່ອງຈັບໝ່ອງຫວາຍເນາະ. ໂອ້ຍ ພໍດີແລ້ວຊະເນາະ. ດຽວຊິໃຫ້ທາງນ້ອງເພິ່ນຈັບລອງຍ່າງເບິ່ງກ່ອນເນາະພີ່ນ້ອງເນາະ. ດຽວເບິ່ງນຳກັນ. ເອົາ ເອົາແຫຼະເນາະ. ໂທ້ເນາະ ເປັນຈັ່ງໃດອັນນີ້ເບິ່ງກ່ອນ. ໃສ່ໝວກມາມື້ນີ້ ມາມື້ນັ້ນບໍ່ໄດ້ໃສ່ໝວກ ໂລດຂຶ້ນລົດໄປໂລດ. ປ້າ ອັນນີ້ພີ່ນ້ອງເອີຍ ອີຫຍັງກໍເພິ່ນຮ້ອງຂີ້ແມງໄງເນາະ ຈັກຂີ້ຝຸ່ນຈັກແມ່ນຫຍັງແຫຼະພີ່ນ້ອງເອີຍ ເຕັມຫົວຢູ່ມື້ນະ. ເພິ່ນໄປລົດປັດອອກອຶກກະທຶກ. ໂອ້ຍ ສັດວ່າ. ເອົາ ເປັນຈັ່ງໃດລູກ? ເອົາ ສະບາຍດີທາງປ້າລຸງກ່ອນ. ສະບາຍດີ. ເນາະ ໂອ້ ຍັງຕຸ້ຍຢູ່ດອກກໍເນາະ ໜ້າເບັງຢູ່. ກິນເຂົ້າແຊບຄືເກົ່າ. ໂດຍໆ ເອົາ ທາງນັ້ນນຳເດີເອື້ອຍເດີ. ສະບາຍດີ. ເປັນຈັ່ງໃດທາງພໍ່ເລີຍສະ ໄປໃສລູກ? ຮະ? ພໍ່ໄປຫາໜໍ່ໄມ້. ພໍ່ໄປຫາໜໍ່ໄມ້ບໍ່? ໂດຍ. ຫາໜໍ່ໄມ້ມາກິນບໍ່ ຄືຫາມາຂາຍ? ຫາມາ ຕົ້ມເອົາ. ຫາມາກິນ ຫາມາຕົ້ມນີ້ແຫຼະເນາະ. ໂດຍ. ເອົາ ເບິ່ງແລ້ວເຫັນໝ່ອງເພິ່ນທາງຕອກໄມ້ໃສ່ນີ້ ໝ່ອງບຳບັດເດ້ນີ້ພີ່ນ້ອງເອີຍ. ເປັນຈັ່ງໃດ ໄດ້ໂອເຄຢູ່ບໍ່? ໄດ້ຢູ່. ໃຊ້ລອງເບິ່ງຢູ່ ຫາໃຫ້ປ້າລຸງເບິ່ງຢູ່. ດຽວໆ ເອົາອັນນີ້ ກິນແລ້ວບໍ່ເຂົ້າ? ເຈົ້າກິນແລ້ວບໍ່? ກິນແລ້ວ. ໝາຍຄັນກິນແລ້ວເອົາເມືອຊະ ເປັນຫຍັງຊະອັນນີ້ເນາະ. ເອົາຢູ່ບໍ່? ເອົາຢູ່ບໍ່? ເຮີ້ຍ ເອົານົມມືເອົາກ່ອນລູກ ເອົານົມມືເອົາກ່ອນ. ນ້ຳມັນຍັງຮ້ອນເດ້ ນີ້ໆ ຈັບຫູມັນນີ້. ເອົາໃຫ້ແມ່ເຈົ້າໄວ້ເດີ. ຢາກໜັກເດ້ນີ້ເນາະ. ເອົາ ຜູ້ ເອົາເຂົ້າໄປໄວ້ໃນ ຜູ້ແບ່ງກິນກັບນ້ອງເດີ. ເອົາ ແຕ່ບາດນີ້ລອງເບິ່ງຢູ່ຫາ. ເອົາ ເຈົ້າໄລ່ມາພີ້ຢູ່ຫາ ບາດຍ່າງມາພີ້. ຫັ້ນເດ້ເນາະ ໄດ້ຢູ່ເດ້ນີ້ເນາະ. ຄືຢູ່ນີ້ເດ້ ຍ່າງມານີ້ແລ້ວກໍ ນີ້ແຫຼະ ແລ້ວຍ່າງລອບໄປພຸ້ນເນາະ. ໂອເຄ ເອົາ ຕັດໄປພຸ້ນບາດນີ້. ຍ່າງມື້ໜຶ່ງນີ້ຈັກລອບ ມື້ໜຶ່ງ? ໄດ້ສອງສາມລອບ. ມື້ໜຶ່ງໄດ້ສອງສາມລອບ. ໂອ້ ມັນກໍ ມື້ໜຶ່ງສອງສາມລອບ ສີ່ລອບເນາະ. ອັນນີ້ກໍໄຄຢູ່ ຄ່ອຍບຳບັດ ຄ່ອຍເຮັດ ຄ່ອຍປະຄັບປະຄອງໄປ ເປັນຫຍັງ ເພາະຮ່າງກາຍເຮົາມັນບໍ່ອັນນີ້ເນາະ. ເຈັບບໍ່? ໂອ້ ເຈັບໝ່ອງໃດຊະເນາະ ແຕ່ວ່າກໍຍັງເບັງຢູ່ເດ້ພີ່ນ້ອງ. ມັນປົ່ງແຫຼະ ຊີ້ນມັນປົ່ງແຫຼະ ມັນໄປໂປ ກະດູກປົ່ງ ມັນແມງ. ມັນກໍເລີຍຕິດເຊື້ອນີ້ຈັກໜ້ອຍຫັ້ນແຫຼະ ເຂົາປ່ອຍໄວ້ນານ. ໂອ້ຍເນາະ ເອົາ ດີແຫຼະ ຍ່າງມື້ໜຶ່ງນະໃຫ້ໄດ້ 10 ລອບເດີ. ຍ່າງຫຼົບໄປຫຼົບມາ ດຽວມັນຈະວ່າແຂງແຮງແລ້ວຍ່າງໄດ້ເລີຍເດ້ນີ້. ເລີ່ມແຕ່ຈັກມື້ແລ້ວເອື້ອຍນີ້? ຫາກໍມື້ວານນີ້. ເຮັດມື້ວານນີ້ບໍ່? ແບກເອົາໄມ້ຕັດໄມ້ມາ. ນີ້ແຫຼະໃຫ້ລາວຍ່າງ ຍ່າງໄປຍ່າງມາຢູ່ນີ້ແຫຼະເນາະ. ປະຄັບປະຄອງ. ມາຕຽງພີ້ບໍ່ບັດນີ້? ເອົາ ກິນເຂົ້າແລ້ວຕິ ໄດ້ຫຍັງກິນຕອນເຊົ້າ? ຮະ? ກິນໜໍ່ໄມ້. ກິນໜໍ່ໄມ້. ຕົ້ມໜໍ່ໄມ້ເນາະ ຈ້ຳແຈ່ວ. ເນາະ ໄດ້ໃນຍອດຜັກໃນໃກ້ໆນະ ມັນປົ່ງແລ້ວເອົາມາລວກຕົ້ມກິນເນາະ. ດີແລ້ວ ກໍຖືວ່າຄ່ອຍບຳບັດ ຄ່ອຍຈັບໄປ. ຖ້າວ່າລາວນັ່ງຢູ່ແບບຊີ້ຕະຫຼອດນີ້ ມັນຍັງຊິຕຶງເດ້ ແຂນຂານີ້ ມັນບໍ່ໄດ້ເຊົາງ່າຍເດ້ນີ້. ຍ່າງມື້ໜຶ່ງ ຍ່າງແລ້ວກໍເຮັດແບບ ແຂ້ງກໍເຮັດ ເຮົາກໍຕີງໄປນຳ. ກະທົກກະທົກໄປນຳນະ ມັນຈັ່ງແຂງແຮງ. ພໍໄປອາບນ້ຳນີ້ຍ່າງເອງ? ຍ່າງເອງ. ເອົ້າ ສະແດງວ່າຍ່າງໄດ້ເດ້ນີ້ເນາະ. ໄດ້ກໍຄືວ່າຫັ້ນລະ. ບໍ່ ອັນນ່າ ມີໄມ້ເນາະ ມີໄມ້ຄ້ຳເນາະ ໄມ້ທ້າວນະພີ່ນ້ອງ ບໍ່ມີໄມ້ຈັບອີ່ຫຍັງ ກໍຄືໄມ້ຄົນປ່ວຍຫັ້ນແຫຼະເພິ່ນຮ້ອງນະ ໄມ້ປະຄັບປະຄອງໄປນະ. ຄັນໄດ້ໂຕນັ້ນນ້ອງເພິ່ນກໍຊິໄດ້ຍ່າງຮ່ວນແຖວນີ້ແຫຼະເນາະເອື້ອຍເນາະ. ຄັນໄດ້ໂຕນັ້ນ ມັນຊິມີໂຕຄ້ຳຫັ້ນນະ. ຄ້ຳກະຈັບ ໄປນຳ ຄ້ຳກະຈັບ ຄ້ຳໃສ່ແອວແລ້ວກໍມືຈັບໄປນຳ. ຍ່າງຮ່ວນໄປແຖວນີ້ ມັນກໍ ເຮົາກໍ ນ້ອງເພິ່ນກໍຊິໄດ້ຍ່າງໄປໄກ ແລ້ວກໍໄປຫຼິ້ນນຳໝູ່ຄູ່ແດ່ເນາະ. ກໍຊິບໍ່ລຳບາກແມ່ແດ່ຈັກໜ້ອຍ. ອັນນີ້ບັດຄືເວົ້າຫັ້ນແຫຼະ ມັນໃກ້ໂພດເນາະ. ຢູ່ນັ່ງໃກ້ແຖວນີ້ ມັນແຂ້ງຂາມັນກໍຕຶງແຫຼະ. ໃຫ້ມັນລົງເອງ. ເນາະ ເອົາແຫຼະ ກິນເຂົ້າປຽກເດີ ເຂົ້າປຸ້ນ. ບໍ່ໄດ້ມາແຕ່ເຫິງນະ ວ່າຊິລົງໄປເຊໂປນພຸ້ນ ວ່າຊິໄປຫາຕັດຜົມ ຍາວແຫຼະ ທາງນີ້ກໍບໍ່ໄຫວ ມັນຮ້ອນໂພດ. ແລ້ວລະບໍ່ ໜອງປາເຈົ້າ? ຮຽບຮ້ອຍແລ້ວ. ອັນ ລ້ຽງລະບໍ່? ຍັງ. ຍັງບໍ່ທັນໄດ້ລ້ຽງບໍ່? ໂດຍ. ຂຸດໄວ້ກ່ອນເນາະ. ທາງນັ້ນກໍຂຸດແລ້ວລະບໍ່? ແລ້ວ ແລ້ວ ໄວ້ ຢູ່ ຮຽບຮ້ອຍແລ້ວເນາະ. ໂອ້ ເຫຼືອແຕ່ຊື້ປາມາລ້ຽງບໍ່ບາດນີ້? ໂອ້ ລ້ຽງປາລ້ຽງກົບເນາະ. ອ່ະ ແລະ ເບິ່ງກ່ອນ ດຽວບໍ່ເຊີງຊິຍ່າງໄປທາງເຮືອນນ້ອງງາມກ່ອນ ຍ່າງໄປເລາະເບິ່ງທາງນັ້ນກ່ອນ. ຫັ້ນແຫຼະ ບໍ່ໄດ້ມີຫຍັງມາຢ້ຽມມາຢາມເດີ ກະຫັ້ນແຫຼະ ເອົາເຂົ້າປຸ້ນຫັ້ນແຫຼະມາຝາກ. ສະບາຍດີ. ເອົາ ສະບາຍດີທາງປ້າລຸງກ່ອນ. ສະບາຍດີປ້າລຸງ. ອ່ະ ແລະ ພີ່ນ້ອງເອີຍ ແດດຮ້ອນເອົ້າຊ້ຳ. ອັນນີ້ຕົ້ມນ້ຳຜັກດອງ ອັນນີ້ເນາະ. ເນາະ ໂຫດດອກ ພີ່ນ້ອງເອີຍເນາະ ແດດຮ້ອນເອົ້າດີດອກອັນນີ້. ມາ ດຽວຍ່າງໄປເບິ່ງ ເພາະໃນນີ້ກໍເປັນຮູບຮ່າງບ້ານເຮືອນຊານລາວນີ້ກໍ ພີ່ນ້ອງເອີຍເນາະ. ເຮືອນກະເຊເນາະ ກໍຫ້ອງນ້ຳຫ້ອງໃນເນາະ ໄດ້ໃຊ້ຮຽບຮ້ອຍແລ້ວ ພີ່ນ້ອງເອີຍ. ສະອາດສະອ້ານແລ້ວ ບັດນີ້ບໍ່ມີຂຸມລະເບີດແລ້ວ ແຖວນີ້ປອດໄພແລ້ວ ພີ່ນ້ອງເອີຍ. ອ່ະ ຍ່າງໄປເບິ່ງພຸ້ນກ່ອນ. ເນາະ ອັນນີ້ອ່າງປາ. ໂອ້ຍ ຊິລອດຢູ່ບໍ່ນີ້ ພີ່ນ້ອງເອີຍເນາະ ອ່າງປາກະ. ຍິນດີນຳທັງແຕ່ລະຄອບຄົວ ພີ່ນ້ອງເອີຍເນາະ ມີຫ້ອງນ້ຳຫ້ອງໃນ ໃຊ້ເປັນຂອງຕົວເອງເບິດເລີຍ. ບໍ່ຕ້ອງຢ້ານວ່າຜູ້ນັ້ນໄດ້ດີ ຜູ້ນັ້ນຢ້ານລື່ນເນາະ ທາງຜູ້ໃຫຍ່ເພິ່ນຈັດສັນສ້າງໃຫ້. ເນາະ ໄປດີໄດເອື້ອຍ. ສະບາຍດີ. ປ້າ ແມ່ນຫຍັງແກ້ມໄປຖືກຫຍັງຫັ້ນນະ? ຕົກແຕ່ເຮືອນ. ຕົກແຕ່ເຮືອນ. ປາໂທ້ ໂຫດແຫຼະເນາະ. ອັນນີ້ລູກບໍ່ ຄືຫຼານນີ້ນະ? ຫຼານ. ຫຼານບໍ່? ໄປແລ້ວ ແມ່ໄປເຮັດງານ. ແມ່ໄປເຮັດງານ ຢູ່ໃສນະ? ມີຫຍັງລ້ຽງ. ແມ່ໄປເຮັດນຳຈີນ. ເອົ້າ ໄປເຮັດວຽກນຳຈີນຊັ້ນບໍ່? ໄປເຮັດກິນໃຫ້ຈີນນະ. ຢູ່ເຊໂປນນີ້. ນີ້ຢູ່ເຊໂປນນີ້. ອໍ ຕອນແລງກໍມາບໍ່? ໂອ້ ນອນເລີຍເດ້. ອໍ ນອນຢູ່ພຸ້ນເລີຍ. ມີໝູ່ຢູ່. ເອົາໄປ 10 ຄົນ ບໍ່ໃຜລ້ຽງໄດ້ເບິດເຮືອນ. ຫາຊ່ອຍກັນແຫຼະເນາະ. ໂອ້ ເນາະ ເອົາ ນີ້ແຫຼະເນາະ ຫ້ອງນ້ຳຫ້ອງໃນ. ອັນນີ້ຕົ້ມໜໍ່ໄມ້. ໂອ້ ນ້ຳມັນຊິບົກແລ້ວນີ້ເອື້ອຍ ໄປຫານ້ຳມາໃສ່ແມ້. ນ້ຳໜ້ອຍດຽວໜຶ່ງ. ຫານ້ຳມາໃສ່. ອັນນີ້ໂຮງສີເຂົ້າຂະໜາດເດັກເນາະ ທີ່ທາງນ້ອງມາຍ ນ້ອງທາຍ ທາງນ້ອງເພິ່ນຢາກໄດ້ໄວ້ເປັນຄອບຄົວພີ່ນ້ອງເນາະ ເວລາສີກໍຈັ່ງສະດວກສະບາຍ ອັນໜຶ່ງມາກໍໄດ້ຮຳ ໄດ້ຂີ້ແກບໄວ້ໃຫ້ໄກ່ໃຫ້ກາ. ເໝາະເລີຍພີ່ນ້ອງ ສຳລັບທາງທີ່ໃຜລ້ຽງເປັດລ້ຽງໄກ່ນະ ຊື້ໄວ້ໂລດເຄື່ອງນີ້ພີ່ນ້ອງ ຊື້ແລ້ວເຮົາສາມາດເອົາເຂົ້າເຮົາບົດຢູ່ເຮືອນ ແລະ ໄດ້ເອົາຮຳເອົາຂີ້ແກບມາຫຍັງເກືອໄກ່ນຳ ບໍ່ຕ້ອງໄປຊື້ເນາະ. ນີ້ມັນຊິອອກມາແບບນີ້ ສະບາຍເລີຍພີ່ນ້ອງ. ອັນນີ້ກໍໂຮງສີນີ້ ໂອ້ ແຕ່ເຫິງແລ້ວນີ້ນະພີ່ນ້ອງ. ຖືວ່າທົນອັນນີ້ກໍພີ່ນ້ອງເນາະ. ໂອ້ ໜໍ່ໄມ້ນີ້ເນາະ ໂພດແທ້ນີ້ບໍ່? ຮະ? ໄຜ່. ໜໍ່ໄມ້ໄຜ່. ໂອ້ ຄັນມັນຍາວເອົາໄປເຜົາເນາະ. ໜໍ່ໄມ້ເຜົາ. ແຊບເດ້ ໄມ້ເຜົາ. ນີ້ໆ ແດງໆ ນີ້. ເຮັດໜໍ່ໄມ້ເຜົານີ້. ບໍ່ໄດ້ຂົ້ວ. ເອົາໄປຫ້ອຍຂາຍຢູ່ກະຕູບບໍ່ບາດນີ້? ບໍ່ ນີ້ເຂົາ ໂຕເຂົາສັ່ງແລ້ວນະ ຍັງບໍ່ທັນຫ້ອຍເຂົາ. ອໍ ເຂົາເຈົ້າຊື້ເປັນໂລບໍ່? ບໍ່ ຊື້ເປັນຖົງເລີຍນະ. ຖົງນີ້ໄດ້ເຂົາເຈົ້າຊື້? ຖົງ 15 ນະ. ຖົງ 15 ພັນ. ເຂົາມາເອົາຈະພໍ. ເອົາເນາະ ດຽວຈັກໜ້ອຍເພິ່ນມາເອົາ. ໃສ່ຄອບຂັງໄວ້ເລີຍເນາະ ນ້ອງນຳໂຊກ. ເອົາລະນີ້ ເອົາລະ. ໃສ່ຕະຄົງຕະຂ່າຍເນາະ ຄັກແລ້ວບາດນີ້. ໂອ້ຍ ໂອ້ຍ ເຮັດໄດ້ເນາະ ທາງໃນນີ້. ສະບາຍດີ. ໂພດແລ້ວນີ້ເນາະ. ໂອ້ຍ ລູກລາວພີ່ນ້ອງ ຄືຜູ້ໃຫຍ່ແທ້ນີ້ເນາະ. ເຫັນຄົນແລ້ວບໍ່ນີ້? ຈະ ຈະ ຄືໃຜນີ້? ຄືແມ່ບໍ່? ຄືພໍ່? ຮະ? ຄືແມ່ບໍ່? ຜູ້ ຈັກເດືອນແລ້ວເກາະ ນ້ອງງາມ? 5 ເດືອນແລ້ວ. ຍິ້ມເປີຍໆເນາະ. ຄານແລ້ວ. ຄານແລ້ວບໍ່? ອຸ້ຍ 5 ເດືອນຄານໄດ້ເລີຍ. ປ້າ ຄ່ອມຮຽບຮ້ອຍແລ້ວເນາະ. ຢ້ານຫຍັງລະ ເຫັນບໍ່ນະ? ມາເອົານ້ອງເດີ ໃຫ້ບໍ່ນ້ອງນີ້? ມາເອົານ້ອງໄປເດີ ນ້ອງເດີ ໄປ ໄປ. ພີ່ນ້ອງ ໃຫຍ່ຄົນແຂງແຮງໄວເລີຍເນາະ ຄ່ອມຍ່າງຄານໄດ້ເລີຍ ແປັບດຽວ. ເປັນຈັ່ງໃດ ບໍ່ປາ ບໍ່ນ້ຳ ບໍ່ໃນ ນ້ອງງາມ? ຢູ່ໃນພຸ້ນ ໃນນະ. ມີຫຼາຍຢູ່ບໍ່ປານະ? ຫຼາຍຢູ່. ພາໄປເບິ່ງແດ່ຈັກໜ້ອຍ. ມາເລາະເບິ່ງກະເສດພີ່ນ້ອງເອີຍ. ໂອ້ ເປັນໂປ້ປາຫຍັງຊະນີ້? ປາກັນແລບ. ຫຶ? ປາກັນແລບ. ປາກັນແລບ. ໂດຍ. ຄືໂຕນ້ອຍແທ້ນີ້. ຫາກະອັນເອົາມາໃສ່ບໍ່? ໂຕໃຫຍ່ບໍ່ໄດ້ມີບໍ່? ບໍ່ມີ. ໃສ່ທາງນີ້ໄດ້ຊະ. ໂອ້ໂທ້ ປ່ຽງຢູ່ນີ້ເນາະ. ອັນນີ້ປາດຸກເດີນີ້ເນາະ. ອ້າໂທ້ ໜອງນີ້ນະປາດຸກຢ່າງດຽວເລີຍບໍ່? ໂດຍ. ແຕ່ຢູ່ມັນມີອັນໃບອັນນີ້ຢູ່ເນາະ. ນ້ຳນີ້ກໍມັນ ອັນນີ້ບໍ່ ບົກລົງຕະຫຼອດບໍ່? ແຊ່ນີ້ແຫຼະ. ມັນເບິດແລ້ວກໍໂປະເປ່ງໃສ່ອີກເນາະ. ໂອ້ ປາດຸກນີ້ແຫຼະນີ້ ຊິໄດ້ກິນໄດ້ຂາຍງ່າຍ ໃຫຍ່ໄວຊັບ. ປານີ້ຈັນມັນບໍ່ຢູ່ແລ້ວ ມັນຕາຍ. ປານີ້ບໍ່ເຄີຍຢູ່ໜອງນ້ອຍດອກ. ໜອງນ້ອຍ ວ່າແລ້ວນ້ຳກະນ້ຳນ້ອຍຊ່ຳລະ ຢ້ານແຕ່ມັນຮ້ອນນະເນາະ. ເນື້ອທີ່ມັນແຄບນະ ເຮັດ ຄັນມີຫຼັງຄາຍັງວ່າເຮັດກັນໄວ້ແດ່ຈັກໜ້ອຍ ເພາະມັນບໍ່ຮ້ອນ. ໃສ່ກັນແດດຄືໃຄແດ່. ໃສ່ເບິ່ງ ດຶງນີ້ເຫັນແລ້ວບໍ່ປານ? ໃສ່ ໄປເລີຍ. ເອົາ ໄປເນາະ. ຕາມນັ້ນແຫຼະ ລູກເຈົ້າໄຫ້ເລີຍ. ແລ້ວດີແລ້ວເນາະ ມີອາຊີບລ້ຽງ ມີໝາກພິກໝາກເຂືອພຸ້ນ ຊ່ຳຊິກິນບາດນີ້. ຫ້ອງນ້ຳໃຊ້ແລ້ວບໍ່? ໂດຍ. ບໍ່ໄດ້ເຂົ້າປ່າບໍ່ດຽວນີ້ນະ? ຄືຢູ່ນີ້ແຫຼະ. ໂອເຄ ໂອເຄ ໄປ. ເວົ້າຕົງໆເລີຍນີ້ເນາະ. ເອົາ ສະບາຍແລ້ວເນາະ. ໄປກັບກ່ອນເດີນ້ອງງາມເດີ. ເອົາເນາະ ດີແລ້ວເນາະ ພີ່ນ້ອງເອີຍ ພື້ນພິ້ນກໍເທີໃຫ້ສະອາດສະອ້ານເບິດແຫຼະ. ຮ້ອນເນາະ. ບໍ່ໄດ້ມີເຂົ້າຕົ້ມຂະໜົມມາຝາກທາງລູກຫຼານຊ້ຳ ພີ່ນ້ອງເອີຍເນາະ. ຈັກຊິໄປທາງໃດທາງຢາ. ຕາມນັ້ນແຫຼະພີ່ນ້ອງເນາະ ມີຢາກມາຢ້ຽມຢາມຖາມຂ່າວນຳກັນ ລະລອບໜ້າລອບໃນ ຈັ່ງເຂົ້າມາໃໝ່ນຳກັນອີກເນາະພີ່ນ້ອງເນາະ. ແດດຮ້ອນເອົ້າ ໂອ້ຍ ໂອ້ຍ ໄຫວພີ່ນ້ອງເອີຍ. ມາ ດຽວຊ່ວງແລງໆ ພີ່ນ້ອງເນາະ ໄປຕິດຕາມນຳກັນ ພຸ້ນລະ ເຂດຂອງທາງນ້ອງໃຈດີເນາະ ໄປເບິ່ງກະກຽມເຂົາເຈົ້າ ມື້ອື່ນເພິ່ນ ພີ່ນ້ອງເອີຍ ຍໍເສົາບ້ານເຮືອນຊານເນາະ. ຊ່ວງແລງໆ ດຽວໄປເບິ່ງນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ລາກ່ອນເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ໄປປ່ຽນຫຼັງຄາກ່ອນເນາະ. ສະບາຍດີ.